ໃນວັນທີ 25 ສິງຫາ 2026 ຢູ່ທີ່ສະໂມສອນຫ້ອງວ່າການປົກຄອງເມືອງປາກຊັນ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວເມືອງປາກຊັນ ປະຈຳສົກຮຽນ 2025-2026 ແລະ ວາງທິດທາງແຜນການພັດທະນາການສຶກສາສົກຮຽນ 2026-2027. ເປັນກຽດເຂົ້າຮ່ວມເປັນປະທານຂອງທ່ານນາງ ທົງສະກຸນ ແກ້ວດວງເດດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ບຸນທອງ ພົມມະສານ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ພ້ອມດ້ວຍຄູອາຈານເຂົ້າຮ່ວມ, ທ່ານ ອະນຸພອນ ບຸນລະວົງ ຮອງຫົວໜ້າສຶກສາທິການ ແລະ ກິລາເມືອງປາກຊັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາການສຶກສາ ແລະ ກິລາ ສົກຮຽນ 2025-2026 ສາມາດບັນລຸຄາດໝາຍຫຼັກສູດຂອງເມືອງ ແປດຄາດໝາຍ ຈາກທັງໝົດ 10 ຄາດໝາຍ, ໃນນັ້ນອັດຕາເຂົ້າຮຽນໃໝ່ສຸດທິ ປ.1 ບັນລຸ 121 ກວ່າສ່ວນຮ້ອຍ, ອັດຕາເຂົ້າຮຽນເດັກນ້ອຍ 5 ປີ ບັນລຸ 100 ກວ່າສ່ວນຮ້ອຍ ແລະ ອັດຕາເຂົ້າຮຽນລວມຊັ້ນມັດທະຍົມຕົ້ນບັນລຸ 87 ກວ່າສ່ວນຮ້ອຍ. ພ້ອມກັນນີ້ມີຜູ້ປະລະການຮຽນທີ່ໄດ້ຮັບການບຳລຸງ ແລະ ຝຶກອົບຮົມວິຊາຊີບ 53 ຄົນ ແລະ ມີນັກຮຽນຈົບຊັ້ນມັດທະຍົມທີ່ສືບຕໍ່ຮຽນລະດັບມະຫາວິທະຍາໄລ ທັງພາຍໃນ ແລະ ຕ່າງປະເທດ 127 ຄົນ. ດ້ານຄຸນນະພາບການຮຽນການສອນ, ຜົນການສອບເສັງພົບວ່ານັກຮຽນຊັ້ນປະຖົມມີຜົນສຳເລັດສູງ, ໂດຍຫຼາຍຊັ້ນຮຽນມີອັດຕາສອບເສັງໄດ້ເກືອບ 100 ສ່ວນຮ້ອຍ, ສ່ວນຊັ້ນມັດທະຍົມຕົ້ນ ແລະ ມັດທະຍົມປາຍກໍມີຜົນສອບເສັງສູງເຊັ່ນດຽວກັນ, ຫຼາຍຊັ້ນຮຽນບັນລຸຫຼາຍກວ່າ 98 ສ່ວນຮ້ອຍ. ນອກຈາກນັ້ນ, ນັກຮຽນຍັງສາມາດສ້າງຜົນງານໃນການສອບເສັງນັກຮຽນເກັ່ງຂັ້ນແຂວງໄດ້ຫຼາຍວິຊາ. ສຳລັບວຽກງານກິລາສິລະປະ ໄດ້ນຳພານັກຮຽນເຂົ້າຮ່ວມການແຂ່ງຂັນລະດັບແຂວງ, ສາມາດຄວ້າໄດ້ 12 ຫຼຽນຄຳ, 11 ຫຼຽນເງິນ ແລະ 4 ຫຼຽນທອງແດງ, ພ້ອມທັງຈັດກິດຈະກຳກິລາຕ້ານຢາເສບຕິດ, ສົ່ງເສີມໂຮງຮຽນປອດຢາເສບຕິດ ແລະ ນຳພາສິລະປະໄປສະແດງໃນວັນສຳຄັນຕ່າງໆ 20 ລາຍການ. ດ້ານການບໍລິຫານ ແລະ ພັດທະນາສະຖານສຶກສາ ຍັງໄດ້ຮັບທຶນກໍ່ສ້າງໂຮງຮຽນປະຖົມສີວິໄລຫຼັງໃໝ່ໜຶ່ງຫຼັງ, ຈຳນວນຫົກຫ້ອງ, ມູນຄ່າເກືອບ 5 ຕື້ກີບ, ພ້ອມຮັບການສະໜອງສັງກະສີໃຫ້ແກ່ສີ່ໂຮງຮຽນ, ລວມ 840 ແຜ່ນ. ຂະນະທີ່ວຽກງານພັດທະນາຄູໄດ້ຈັດຝຶກອົບຮົມ CPD ໃຫ້ແກ່ຜູ້ອຳນວຍການ ແລະ ຄູສອນ, ພ້ອມລົງປະເມີນການຮຽນການສອນຢ່າງຕໍ່ເນື່ອງ. ແນວໃດກໍຕາມ, ຍັງມີບາງຄາດໝາຍທີ່ບໍ່ທັນບັນລຸ, ໂດຍສະເພາະອັດຕາເລື່ອນຊັ້ນຈາກ ປ.5 ຫາ ມ.1 ບັນລຸ 88 ກວ່າສ່ວນຮ້ອຍ ແລະ ອັດຕາປະລະຊັ້ນມັດທະຍົມຕອນຕົ້ນຢູ່ທີ່ 8.3 ສ່ວນຮ້ອຍ. ບັນຫາຄູສອນບໍ່ພຽງພໍ, ເດັກບາງສ່ວນຍັງບໍ່ເຂົ້າຮຽນ, ນັກຮຽນບາງສ່ວນຍັງອ່ານ, ຂຽນ ແລະ ຄິດໄລ່ບໍ່ໄດ້ຕາມຄາດໝາຍ, ພ້ອມທັງການບໍລິຫານບາງດ້ານຍັງຕ້ອງໄດ້ປັບປຸງ. ສຳລັບສົກຮຽນ 2026-2027 ໄດ້ວາງແຜນບຸລິມະສິດໃນການຍົກສູງຄຸນນະພາບການຮຽນການສອນ, ບຳລຸງນັກຮຽນທີ່ຮຽນອ່ອນ, ສົ່ງເສີມນັກຮຽນເກັ່ງ, ພັດທະນາໂຮງຮຽນຄຸນນະພາບ, ກວດກາຫຼັກສູດ ແລະ ປັບປຸງວຽກງານປະກັນຄຸນນະພາບ, ພ້ອມທັງຈັດກິລາສິລະປະນັກຮຽນ ແລະ ສົ່ງເສີມໂຮງຮຽນປອດຢາເສບຕິດ ໃຫ້ບັນລຸຜົນຢ່າງເປັນຮູບປະທຳ.